ສະບາຍດີ ສະບາຍດີທຸກຄົນ ມື້ນີ້ມາພົບກັບຕູ້ສະຫວັນບ່າວລະເມັດເນາະ ວ່າມື້ນີ້ເຮົາຈະໄປຮັບຈ້າງໄປໃສ່ນ້ຳກັນຢາງເນາະ ໄປໃສ່ນ້ຳກັນໄປຢາກຮັບຈ້າງເດ້. ໂອ້ ຊ່ວງນີ້ບໍ່ມີເງິນໃສ່ຊື້ບັດເນາະ. ນີ້ຄືນ້ຳກັນ ດຽວເຮົາພາທ່ານຜູ້ຊົມໄປເບິ່ງວ່າຈຸດໃດທີ່ເຮົາໄປໃສ່ນ້ຳກັນ ໄປເປັນກຳມະກອນເຂົາໃສ່ນ້ຳກັນ ຂັດເຂີນເງິນຊ່ວງນີ້. ນີ້ ດຽວນີ້ເຮົາກໍຍ່າງໄປຕາມໃນສວນເນາະ ໃນສວນຄົນອື່ນຂອງເຂົາ ເຮົາໄປຮັບຈ້າງໄປເຮັດສວນ ໄປໃສ່ນ້ຳກັນ ຮັບຈ້າງຈັກມື້ສອງມື້ ຫາເງິນຊື້ບັດ. ຜູ້ໃດເຂົ້າຊົມເຂົ້າມາກໍກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈວ່າທຸກມື້ນີ້ເຮົາເຮັດຫຍັງເດ້ເນາະ ເຮົາຮັບຈ້າງຫຍັງເດ້. ຄືເສັ້ນທາງທີ່ເຮົາໄປໃສ່. ປະມານສີ່ຫ້າແຖວເລີຍ ບໍ່ຫຼາຍນີ້ ນຳກັນຢ່າງ ເອົານ້ຳກັນວາງຢູ່ນີ້ເນາະ ສາມຂວດ ປັດຢູ່ນີ້ກ່ອນ ເລີ່ມໃສ່ຢູ່ນີ້ແລ້ວເດ້ ສຸກ ໃສ່. ຫຼັງຈາກເຮົາໃສ່ນ້ຳກັນແລ້ວ ເອົານ້ຳ ນີ້ນ້ຳກັນໃສ່ນີ້ໃຫ້ມັນກ້າມ ແລ້ວກໍຈະໄດ້ກູ້ງ່າຍເນາະ. ສັ້ນໆໆ ຈັ່ງນີ້ ສັ້ນໆໆ ເອົານ້ຳກັນສັ້ນ ເອົານ້ຳກັນໃສ່ ຈັ່ງນີ້ເນາະ ອາດຈະຍາກໜ້ອຍໜຶ່ງ ລຳບາກເນາະ ເຮົາໃສ່ຄົນດຽວ ຖ່າຍຄົນດຽວໃສ່. ນີ້ທ່ານຜູ້ຊົມ ໄປມັນໃໝ່ ໄປມັນໃໝ່ ເອົາເອີຍ ໄປແຕ່ລະແຖວ ແຕ່ລະແຖວ ດຽວຮອດເທິງພຸ້ນເດີ. ໃສ່ນີ້ ທຸກຍາກກໍຕ້ອງເອົາຂວດແບບນີ້ ພີ່ນ້ອງເອີຍ ຮັບຈ້າງເຮົາ. ນ້ຳຢາງບໍ່ມີນີ້ ນ້ຳຢາງນີ້. ຫຼັງຈາກທີ່ເຮົາໃສ່ນ້ຳກັນແລ້ວ ແລ້ວເຮົາກໍເດີນທາງກັບບ້ານເນາະ. ຖ້າຜູ້ໃດເຂົ້າເບິ່ງຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ ພີ່ນ້ອງເອີຍ ເພື່ອເປັນກຳລັງໃຈໃນການຖ່າຍຄລິບເນາະ. ເຮົາກໍເດີນກັບບ້ານແລ້ວເດ້ ກັບເຮືອນສອງ ກັບບ້ານແລ້ວ ກລາຍທີ່ຍິງແລ້ວ ກລາຍທີ່ຍິງ ອາດຈະເວົ້າພາສາລະເມັດແດ່ເດີ. ກລາຍທີ່ຍິງໄດ້ຮັບຈ້າງກໍຊື້ນ້ຳກັນຍ່າງ. ຊິປິດຄລິບເທົ່ານີ້ເດີ.